ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ ແລະ ໃນມື້ນີ້ກໍມີຫຼາກຫຼາຍວຽກງານ, ຂໍ້ມູນຂ່າວສານ, ເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາຈະພາບັນດາທ່ານມາຕິດຕາມກັນທີ່ຂ່າວ ປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ໄດ້ລົງກວດກາການຊ້ອມຮົບ ຊາປາດ 2025 ຮ່ວມກັບເບລາລຸສ. ສຳນັກຂ່າວໄດ້ລາຍງານວ່າໃນວັນທີ 16 ກັນຍາ 2025 ນີ້ ຕາມເວລາທ້ອງຖິ່ນ, ທ່ານ ວລາດີເມຍ ປູຕິນ ປະທານາທິບໍດີສະຫະພັນຣັດເຊຍ ໄດ້ລົງຢ້ຽມຢາມກວດກາສະໜາມຝຶກຊ້ອມມູລີໂນ ໃນເຂດນີສນີ ນອບໂກຣັດ ສະຫະພັນຣັດເຊຍ, ເຊິ່ງເປັນບ່ອນທີ່ມີການຊ້ອມຮົບຍຸດທະສາດຊາປາດ 2025 ກັບເບລາລຸສໄດ້ຈັດຂຶ້ນ. ທ່ານ ວລາດີເມຍ ປູຕິນ ໄດ້ກ່າວວ່າ, ໃນມື້ນີ້ພວກເຮົາກຳລັງຢູ່ໃນຊ່ວງດຳເນີນການຊ້ອມຮົບຍຸດທະສາດຊາປາດ 2025 ຊ່ວງສຸດທ້າຍ. ໃນນີ້ມີທະຫານ 100,000 ຄົນເຂົ້າຮ່ວມກິດຈະກຳນີ້. ຕາມການລາຍງານຂອງວັງເຄຣມລິນ, ການຊ້ອມຮົບຍຸດທະສາດດັ່ງກ່າວໄດ້ກວມເອົາ 41 ສະໜາມຝຶກຊ້ອມຢູ່ທັງຣັດເຊຍ ແລະ ເບລາລຸສ. ວັດຖຸອຸປະກອນ ແລະ ອາວຸດປະມານ 10,000 ລະບົບໄດ້ຖືກລະດົມ, ໃນນັ້ນມີເຮືອບິນ 333 ລຳ, ມີກຳປັ່ນສູ້ຮົບ 247 ລຳ, ເຊິ່ງປະກອບດ້ວຍກຳປັ່ນສູ້ຮົບຜິວນ້ຳ, ກຳປັ່ນດຳນ້ຳ ແລະ ກຳປັ່ນຊ່ວຍໜູນ. ນອກຈາກກອງກຳລັງທະຫານຈາກຣັດເຊຍ ແລະ ເບລາລຸສແລ້ວ, ການຊ້ອມຮົບຍັງມີກອງກຳລັງຈາກບັງກະລາເດສ, ເບລາລຸສ, ອິນເດຍ, ອີຣານ ແລະ ອື່ນໆຈາກຫຼາຍປະເທດ. ທ່ານ ປູຕິນ ຢືນຢັນວ່າ ເປົ້າໝາຍຂອງການຊ້ອມຮົບຊາປາດ 2025 ໃນຄັ້ງນີ້ ແມ່ນການຝຶກຊ້ອມເພື່ອປະຕິບັດທຸກເງື່ອນໄຂທີ່ຈຳເປັນເພື່ອປົກປັກຮັກສາອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນ ແລະ ປ້ອງກັນປະເທດ ສະຫະພັນຣັດເຊຍ-ເບລາລຸສ ຢ່າງບໍ່ມີເງື່ອນໄຂ. ໃນໄລຍະທີ່ລົງຢ້ຽມຢາມສະໜາມຝຶກຊ້ອມ, ປະທານປະເທດສະຫະພັນຣັດເຊຍຍັງໄດ້ລົງກວດກາກົງຈັກບັນດາເຄື່ອງມື, ບັນດານາຍທະຫານ ແລະ ລະບົບອາວຸດພິເສດທີ່ເຂົ້າຮ່ວມການຊ້ອມຮົບ. ແລະ ຂ່າວນີ້ຈະພາບັນດາທ່ານມາຕິດຕາມຂ່າວຢູ່ທີ່ມາເລເຊຍ, ເຊິ່ງມາເລເຊຍສະເໜີສ້າງສະພາ ຮໍຣໍ ອາຊຽນ. ຢູ່ກອງປະຊຸມສຸດຍອດອາຊຽນໃນເດືອນຕຸລາທີ່ຈະມາເຖິງນີ້, ມາເລເຊຍຈະສະເໜີສ້າງຕັ້ງສະພາ ຮໍຣໍ ອາຊຽນ. ນີ້ແມ່ນໜຶ່ງໃນບັນດາໂຄງການດຳເນີນງານຈຸດສຸມຂອງມາເລເຊຍ ເພື່ອແນໃສ່ຂຸດຄົ້ນກຳລັງບົ່ມຊ້ອນຢ່າງໃຫຍ່ຫຼວງຂອງຂະແໜງອຸດສາຫະກຳ ຮໍຣໍ ແລະ ຊຸກຍູ້ການຮ່ວມມືພາກພື້ນໃນຂົງເຂດນີ້. ທ່ານ ອາມາດ ຊາຮິດ ຮາມິດີນ ຮອງນາຍົກລັດຖະມົນຕີມາເລເຊຍ ພ້ອມທັງເປັນປະທານສະພາ ຮໍຣໍ ແຫ່ງຊາດ ຢັ້ງຢືນວ່າການສ້າງຕັ້ງສະພານີ້ແມ່ນມີຄວາມໝາຍສຳຄັນ ເພື່ອໃຫ້ອາຊຽນຍົກສູງທີ່ຕັ້ງບົດບາດໂຄສະນາ ແລະ ຈຳໜ່າຍຜະລິດຕະພັນ ຮໍຣໍ ທົ່ວໂລກ. ຂະແໜງການດັ່ງກ່າວຕ້ອງໄດ້ຮັບການຜັນຂະຫຍາຍຢ່າງສຸດຂີດ. ທ່ານໃຫ້ຮູ້ຕື່ມວ່າ ຫວຽດນາມພ້ອມທີ່ຈະເຂົ້າຮ່ວມສະພາ ຮໍຣໍ ອາຊຽນ ໂດຍມີມາເລເຊຍ ແລະ ອິນໂດເນເຊຍເປັນປະທານຮ່ວມກັນ. ສອງຝ່າຍໄດ້ແລກປ່ຽນກັນຢ່າງເລິກເຊິ່ງກ່ຽວກັບການພັດທະນາຂະແໜງອຸດສາຫະກຳ ຮໍຣໍ. ນອກຈາກນັ້ນ, ສອງປະເທດເຫັນດີຄົ້ນຄວ້າຄວາມສາມາດສ້າງຕັ້ງເຂດອຸດສາຫະກຳ ຮໍຣໍ ຢູ່ຫວຽດນາມຕື່ມອີກ. ຮໍຣໍ ແມ່ນຄຳສັບພາສາອາຣັບທີ່ມີຄວາມໝາຍວ່າ ອະນຸຍາດ ຫຼື ບໍ່ຂັດກັບກົດໝາຍອິດສະລາມ, ເຊິ່ງລວມເຖິງການຜະລິດ, ການບໍລິການ, ການບໍລິໂພກ, ໂດຍມີເຄື່ອງໝາຍ ຮໍຣໍ ເປັນສັນຍາລັກທີ່ສະແດງໃຫ້ເຫັນຜະລິດຕະພັນ ຫຼື ການບໍລິການໄດ້ຮັບການຢັ້ງຢືນຕາມຫຼັກການອິດສະລາມ, ຊ່ວຍໃຫ້ຊາວມຸດສະລິມສາມາດບໍລິໂພກ ຫຼື ນຳໃຊ້ໄດ້ຢ່າງໝັ້ນໃຈ. ທ່ານຜູ້ຊົມ ແລະ ນີ້ກໍແມ່ນບັນດາຂໍ້ມູນຂ່າວສານຕ່າງປະເທດທີ່ທາງພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ເຊິ່ງວ່າມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.